ອງຖາມຜູ້ໃຫຍ່ຄືກັນ. ດຽວຈັກໜ່ອຍຄ່ອຍວ່າອີກທີໜຶ່ງ ດຽວຊິໄປຖາມລອງເບິ່ງເນາະ. ໂດຍ. ວ່າຊິໄດ້ເມືອບໍ່ໄດ້ເມືອມື້ນີ້ກະຄ່ອຍວ່າກັນອີກ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ໂດຍ ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ອອກໄປຊື້ຂອງກິນໃນຕະຫຼາດແລ້ວ ເຂົ້າຕົ້ມມາໃຫ້ເພິ່ນ. ຕະຫຼາດພຸ້ນ ຕະຫຼາດໃຫຍ່ພຸ້ນ? ບໍ່ ຕະຫຼາດນີ້ໃກ້ຫຼັງໂຮງໝໍ. ອໍ ໂອເຄ ໂອເຄ ຈ້າ. ເບິ່ງເດ້. ເຕັງລູກເຊື່ອຈະໜ້ອຍນີ້ ລູກເພິ່ນກໍຈະໝັ້ງບໍ່ດີ. ຫຼັບບັງ ຫຼັບຕະຫຼອດລູກເນາະ. ກາງເວັນນີ້ຫຼັບບໍ່? ກາງຄືນ ກາງຄືນນີ້ນັ້ນບໍ່? ໃຫ້ຕ້ອງຢາກ ເບິ່ງແລ້ວກໍຢ້ານເຈົ້າກິນ. ຈິງໄປວ່າເຕັງເຮັດຈັ່ງໃດ? ໃຫ້ແຕ່ຕອນຢາກກິນນົມ ເອົານົມໃຫ້ແລ້ວ ຖືວ່າມິດເລີຍ. ຫຼັບບໍ່? ແລ້ວລູກເອງເປັນນະບໍ່? ໂດຍ. ເບິ່ງເຈົ້າຄືເຮັດຄືໜາວຄືຫຍັງແທ້ ບໍ່ໄດ້ໜາວບໍ່? ຄືຍັງແບບອັນນັ້ນນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຊິກັບເຂົ້າມາອີກຮອບໜຶ່ງພີ່ນ້ອງ ວ່ານ້ອງຕຸກຊິໄດ້ກັບມື້ນີ້ບໍ່ ຫຼືວ່າຈັ່ງໃດເນາະ. ທາງບໍ່ຈອຍກໍຊິພາແມ່ໆ FC ໄປເບິ່ງໄປຊົມນຳກັນພີ່ນ້ອງເນາະ. ກໍຝາກແມ່ໆ FC ເບິ່ງຄລິບບໍ່ຈອຍແດ່ພີ່ນ້ອງເນາະ. ກໍມື້ນີ້ກໍທາງນ້ອງເພິ່ນຊິໄດ້ກັບຢູ່ບໍ່ ຫຼືວ່າຈັ່ງໃດ ກໍຍັງບໍ່ຮູ້ພີ່ນ້ອງເນາະ. ກໍຊິໄປເບິ່ງແພດເບິ່ງໝໍເພິ່ນວ່າອີກທີໜຶ່ງພີ່ນ້ອງເນາະ. ເພາະວ່າທາງບໍ່ຈອຍກໍໄດ້ກັບເຂົ້າມາ ຊິໄປຢ້ຽມໄປຢາມເພິ່ນຈັກເລັກຈັກນ້ອຍພີ່ນ້ອງເນາະ. ເພາະວ່າເຮົາຊິຖ່າຍຫຼາຍກໍບໍ່ໄດ້ຢູ່ໃນໂຮງບານນະພີ່ນ້ອງເນາະ. ກໍຢາກໃຫ້ FC ເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ຊ່ວຍເບິ່ງຄລິບໃຫ້ບໍ່ຈອຍແດ່ເດີເນາະ. ເພາະວ່າທາງບໍ່ຈອຍນີ້ກໍອາດຊິເວົ້າບໍ່ຄ່ອຍເກັ່ງ ອາດຊິຖ່າຍກັບໝູ່ກໍມີແຕ່ໝູ່ປາກໝູ່ເວົ້າຫຼາຍ ເພາະວ່າທາງບໍ່ຈອຍນີ້ກໍຊິເວົ້າເລັກໆນ້ອຍໆ ພີ່ນ້ອງເນາະ. ຈັ່ງໃດກໍຝາກແມ່ໆ FC ເນາະ ພາພໍ່ແມ່ພີ່ນ້ອງໄປເບິ່ງນຳກັນວ່າ ຖ້ານ້ອງຕຸກເມືອແລ້ວ ກໍໜ້າຊິໄປຢູ່ເຮືອນປູ່ເຮືອນຍ່າກ່ອນ ທາງແມ່ເຮືອໃໝ່ກັບພໍ່ນ້ອງຕຸກພູດວ່າເນາະ ຊິໄປຢູ່ເຮືອນແມ່ຍ່າເພິ່ນກ່ອນ ເພາະວ່າເພິ່ນມີນ້ຳມີໃນ ມີໄຟມີຫຍັງ ເພາະວ່າຖ້າໄປຢູ່ເຮືອນເພິ່ນກໍຊິບໍ່ມີໄຟ ກໍບໍ່ມີນ້ຳ ມັນກໍຊິຂາດ ຄືວ່າແຫຼະ ຫຼານນ້ອຍຄືກາງຄ່ຳກາງຄືນ ເພິ່ນໄຫ້ເພິ່ນຮ້ອງຊິຢູ່ແນວໃດເນາະ. ຟືນໄຟກໍບໍ່ມີ ນ້ຳໃນກໍບໍ່ມີ ເສື້ອຜ້າ ແບບວ່າຜ້າອອກຜ້າອ້ອມຂອງຫຼານນ້ອຍກໍຕ້ອງໄດ້ຊັກໄດ້ຕົບຕະຫຼອດຫັ້ນແຫຼະພີ່ນ້ອງເນາະ. ກະທາງແມ່ເພິ່ນນີ້ກໍຊິມາເບິ່ງນຳກັນຫັ້ນແຫຼະເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍພີ່ນ້ອງ ທາງນ້ອງຕຸກທີ່ໂຮງບານພີ່ນ້ອງ. ໄປພີ່ນ້ອງ ບໍ່ເວົ້າຫຼາຍໃຈຫ່າງ ໄປເບິ່ງນຳກັນ ເບິ່ງ ຝາກພໍ່ແມ່ພີ່ນ້ອງ FC ຊ່ວຍເບິ່ງຄລິບບໍ່ຈອຍແດ່ເດີພໍ່ແມ່ພີ່ນ້ອງ. ຢາກນອນ ຢາກເມືອ ເພິ່ນວ່າແນວໃດສາໝໍ? ບອກໃຫ້ຟັງແພດໃຫຍ່ ແພດໃຫຍ່ເພິ່ນເຂົ້າມາເດ້. ໄດ້ຄືນັ້ນລະວະ. ເບິ່ງເດ້. ເຕັງລູກເຊື່ອຈະໜ້ອຍນີ້ ລູກເພິ່ນກໍຈະໝັ້ງບໍ່ດີ. ຫຼັບບັງ ຫຼັບຕະຫຼອດລູກເນາະ. ກາງເວັນນີ້ຫຼັບບໍ່? ກາງຄືນ ກາງຄືນນີ້ນັ້ນບໍ່? ໃຫ້ຕ້ອງຢາກ ເບິ່ງແລ້ວກໍຢ້ານເຈົ້າກິນ. ຈິງໄປວ່າເຕັງເຮັດຈັ່ງໃດ? ໃຫ້ແຕ່ຕອນຢາກກິນນົມ ເອົານົມໃຫ້ແລ້ວ ຖືວ່າມິດເລີຍ. ຫຼັບບໍ່? ແລ້ວລູກເອງເປັນນະບໍ່? ໂດຍ. ເບິ່ງເຈົ້າຄືເຮັດຄືໜາວຄືຫຍັງແທ້ ບໍ່ໄດ້ໜາວບໍ່? ຄືຍັງແບບອັນນັ້ນນະ ສັ່ນໆ. ເຈັບຕອນຟັງແຜ. ຫຶ? ຍັງເຈັບແຜ? ເຈັບອັນນີ້. ຈະນອນຕຽງຂ້າງດຽວ ນອນຕຽງຂ້າງດຽວ. ເພິ່ນປ່ຽນເລືອດແຕ່ຂ້າງດຽວ. ເມື່ອວານນີ້ສະຫຼຸບຂ້າງນີ້ ເສັ້ນເລືອດ ກັນເສັ້ນເລືອດໂຕນີ້ແຕກ ກໍໄປໃສ່ເອົາເລີຍບາດນີ້. ເສັ້ນດຽວນີ້ເດ້. ໝົດແຂນນະ ມີເສັ້ນດຽວ. ແມ່ນ ແຕກເບິດແລ້ວ. ເພາະມັນຢູ່ໃບສັນຍາ. ນ້ອງໄປຢືມໃບຕົວ. ຫຶ? ເພິ່ນບອກວ່າ 6-7 ໂມງໄປຢືມ ໄປຢືມມາແລ້ວ ເອົາເລືອດໄປກວດແລ້ວ ແຕ່ເພິ່ນບອກວ່າ ພາສາອັງກິດໃຜຊິອ່ານເປັນ? ເຮົາໃຫ້ໄປຖາມໝໍໃຫຍ່. ເພິ່ນບອກບໍ່? ໂດຍ. ເປັນຫຍັງ? ນ້ອງແດງອອກບໍ່? ຍັງບໍ່ທັນໄດ້ຄຸຍກັບໝໍໃຫຍ່. ເປັນຫຍັງນະ? ເປັນເຫງົາຫຍັງ? ໃສ? ເຫງົາຫຍັງລະ? ນ້ອງຕຸກນຳບໍ່? ເຫງົາຫຍັງ? ຈີ່ກ້ອງໃສ່ລະພາກັນເຫງົາເບິດທີບ. ພໍ່ຈ້ອຍໄປໃສ? ນັ່ງຢູ່ເນາະ. ນັ່ງຢູ່ເດ້ ນ້ອງ. ໄປ ເຮົາອອກໄປຄຸຍກັບພໍ່ຈ້ອຍກ່ອນໄປ. ໄປວຽງ. ແມ່ນ ລະວັງເດີ ເບິ່ງດຽວຢ້ານວ່າໄປກິ້ງເດັງລູກ. ໃຫ້ນ້ອງເພິ່ນພັກຜ່ອນນະ. ລາວຄືຊິແຂງແຮງດີແລ້ວ. ເພິ່ນບອກໄປຖາມແພດໃຫຍ່. ອໍ ແລ້ວຢາກເມືອ ຍັງໄງເນາະ ນ້ອງຕຸກ ຢາກເມືອ. ເຈົ້າຂອງແຂງແຮງຄັກແຫຼະ. ໂດຍ. ເຈົ້າລອງຍ່າງເບິ່ງໄດ້ບໍ່ນີ້? ຍັງຄາຢູ່ນີ້ ເພິ່ນກວດ ເພິ່ນໃຫ້ເມືອເລີຍ. ອໍ ໃຫ້ຍ່າງມາ ໃຫ້ຍ່າງເອງຢູ່ບ້ານ. ມາຍ່າງຢູ່ບ້ານ. ໂດຍ. ດຽວຟັງເບິ່ງ ຖາມເບິ່ງ ຖາມເບິ່ງກ່ອນເນາະ ເພິ່ນຊິໃຫ້ເມືອບໍ່ໃຫ້ເມືອກໍວ່າອີກທີໜຶ່ງເນາະ. ຢາມື້ນີ້ເພິ່ນໃສ່ຢູ່ບໍ່? ຢາມື້ນີ້ ມີແຕ່ໂຕໄປຍື່ນເອົາມາໄດ້ຊື່ໆ. ໂດຍ. ເພິ່ນຍັງບໍ່ໄດ້ໃສ່ຫຍັງເລີຍ ເພິ່ນຊິ ເພິ່ນວ່າ ເພິ່ນກໍບອກນ້ອງວ່າ ເອົາໄປໃຫ້ໄປຖາມແພດໃຫຍ່. ມາຫຼາຍມື້ຢູ່ເດ້ ເພິ່ນກໍຊິໃຫ້ເມືອຢູ່ດອກ. ແຕ່ຢາກິນຢູ່ບໍ່? ກິນປົກກະຕິນີ້ແຫຼະ. ເຊົ້າ 4 ແລງ 4. ເຊົ້າ 4 ແລງ 4. ຕອນທ່ຽງບໍ່ໄດ້ກິນບໍ່? ບໍ່. ຢາກເມືອ ສູ້ບໍ່ໄດ້ແລ້ວ. ເຮີ້ຍ ເຕັງລູກ ຊອກຖືກໜ້າລູກແລ້ວເນາະ. ຄົນນ້ອຍເດີ ນອນຄັກກໍດີອັນນີ້ເນາະ. ໂດຍ. ຖືກໜ້າລູກ. ລະວັງເດີ ຢ້ານວ່າເຈົ້າ ເວລາເຈົ້ານັ້ນ ຢ້ານເຈົ້າພິກໄປທາງນັ້ນ. ບໍ່ແມ່ນຜູ້ໃຫຍ່ເພິ່ນດີ ເພິ່ນກໍຕ້ອງຖາມຜູ້ໃຫຍ່ຄືກັນ. ດຽວຈັກໜ່ອຍຄ່ອຍວ່າອີກທີໜຶ່ງ ດຽວຊິໄປຖາມລອງເບິ່ງເນາະ. ໂດຍ. ວ່າຊິໄດ້ເມືອບໍ່ໄດ້ເມືອ ມື້ນີ້ກໍຄ່ອຍວ່າກັນອີກ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ໂດຍ ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ອອກໄປຊື້ຂອງກິນໃນຕະຫຼາດແລ້ວ ເຂົ້າຕົ້ມມາໃຫ້ເພິ່ນ. ຕະຫຼາດພຸ້ນ ຕະຫຼາດໃຫຍ່ພຸ້ນ? ບໍ່ ຕະຫຼາດນີ້ໃກ້ຫຼັງໂຮງໝໍ. ອໍ ໂອເຄ ໂອເຄຈ້າ. ຄັກແລ້ວ ປີ້ງປາ ປີ້ງປາກິນກະທຽມ. ສຸດຍອດແລ້ວ ເນາະ ກິນແບບແຊບໆ. ປີ້ງປາຫຍັງ? ປານິນບໍ່? ບໍ່ ປາຂາວ. ອໍ ປີ້ງປາຕຳບັກຖົ່ວ. ມີແຕ່ປີ້ງປາ. ໂອ້ ມີແຕ່ປີ້ງປາ ຄິດວ່າປີ້ງປາຕຳບັກຖົ່ວ. ແລ້ວມັນກໍຄັກຢູ່ ມັນມັນ. ແມ່ນ ປະຢັດກິນເນາະ. ເຈົ້າຫິ້ວມາແລ້ວບໍ່ ນ້ຳກິນນີ້? ມາແລ້ວ. ລືມ ບ່າວບອນເອົາໄປໃຫ້ແລ້ວ. ນ້ຳເປັນໃນໄປໄດ້ນະ. ຄັນບໍ່ໄດ້ກັບມື້ນີ້ກໍແມ່ນມື້ອື່ນລະ. ທີແລກວ່າຊິໄດ້ກັບມື້ນີ້ ແຕ່ຂ້ອຍນະ ແຕ່ວ່າເພິ່ນບໍ່ວ່າແນວໃດເນາະ. ຍັງມືດຢູ່. ຍັງສະໝ້ອຍຢູ່. ເລື່ອງຕວດເລືອດເດ້ຊະ ເພິ່ນບໍ່ໄດ້ ມິດສະໝ້ອຍເລີຍ. ຍັງບໍ່ຮູ້ເລີຍວ່າເປັນແນວໃດພີ່ນ້ອງເອີຍ. ຜົວລາວຢາກກັບແລ້ວ ຜົວລາວເນາະ. ເບິ່ງລາວກໍເລີ່ມກະວົນກະວາຍແລ້ວ ຢາກກັບ. ແຕ່ເພິ່ນຍັງບໍ່ໄດ້ໃຫ້ຄຳຕອບ ເຮົາກໍ ລອງຟັງເບິ່ງກ່ອນເນາະ. ຖືວ່າເພິ່ນເວົ້ານ້ອງເພິ່ນຍັງບໍ່ແຂງແຮງປານໃດກໍມີ ເພິ່ນຢ້ານວ່າເພິ່ນເບິ່ງຫັ້ນນະ. ຄ່ອຍວ່າອີກທີໜຶ່ງ. ຕ້ອງໄປຕວດເລືອດຕວດຫຍັງອີກ. ຢູ່ອີກສັກວັນກໍຊິເປັນຫຍັງເນາະ ຄັນວ່າເພິ່ນໃຫ້ຢູ່ ຄັນເພິ່ນໃຫ້ກັບກໍຍັງກັບ ເຮົາກໍບໍ່ຮູ້ຄືກັນເດ້ນີ້. ບໍ່ຮູ້ຄືກັນ. ແລ້ວແຕ່ເພິ່ນຊິອັນນັ້ນ. ເລືອດເອົາໄປກວດ ບໍ່ທັນໄດ້ຮູ້ຈັກ. ຍັງບໍ່ໄດ້ຮູ້ຈັກວ່າຜົນຕວດເລືອດເປັນຈັ່ງໃດ ອອກມາຈັ່ງໃດ. ຍັງ. ຖ້າເຮົາຮູ້ຕົວນັ້ນມັນກໍຍັງມີສ່ວນ. ເບິ່ງໜ້ານ້ອງກໍຍັງຄືແບບຍັງເຫຼືອງຊອດໆໄດ້ແບບໜຶ່ງຫັ້ນນະ ກະ ຫຼືລາວກັງວົນຢາກເມືອບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້ຄືກັນເດ້. ເບິ່ງໜ້າຕາລາວກໍຍັງແບບ ຄືລາວຊິເມື່ອຍເຕີບໜຶ່ງຢູ່ ຫຼືວ່າອຶດອັດບໍ່ ແນວໃດ? ນອນຢູ່ອັນນັ້ນມັນເມື່ອຍໄດ໋ ນອນຢູ່ບໍ່ໄດ້ລຸກໄປໃສເນາະ. ແລ້ວລຸກຍ່າງຢູ່ບໍ່? ມັນກໍຢາກຍ່າງຢູ່. ລາວຍ່າງຢູ່ບໍ່ນະ? ບໍ່ໄດ້ລົງຍ່າງ. ບໍ່ໄດ້ລົງຍ່າງເລີຍ. ລາວບໍ່ໄດ້ລົງຮອດຍ່າງ. ນີ້ແຫຼະພີ່ນ້ອງ ບໍ່ໄດ້ລົງຍ່າງລົງຫຍັງເລີຍ. ຄືວ່າສາວຕຸກລະນອນນຳສາວຕຸກກາງຄືນນະ ເຂົາເຈົ້ານອນນອກບໍ່? ແມ່ນ ນອນໃນຄົນຫຼາຍໆ ສາລານັ້ນ. ແລ້ວກໍທ່ຽວເຂົ້າໄປຈອບເນາະ. ທຳມະດາເດ້ ບໍ່ຈ່ອຍ. ແມ່ນ ທ່ຽວເຂົ້າຈອບລູກຈອບເຕົ້າ ຢ້ານວ່າເຕັງລູກເຕັງຫຍັງເນາະ. ເຖິງນອນກາງຄືນ ຫ້ວຍ ມີແຕ່ວ່ານະ ພິກໄປເຕັງລູກ ຕາຍແລ້ວ. ຕ້ອງເບິ່ງເດ້ ເຈົ້າກໍຄອຍເບິ່ງລູກເບິ່ງຫຼານຫັ້ນແຫຼ້ວ ເພາະວ່ານ້ອງເພິ່ນກໍຍັງບໍ່ເຄີຍໄດ້ລູກຈັກເທື່ອ ຄັ້ງແລກ ເດັກນ້ອຍ ມັນກໍຕ້ອງມີຄົນແນະນຳ ຈັ່ງໃດກໍໄດ້ ກໍແນະນຳລູກຫັ້ນແຫຼະ. ແມ່ນບໍ່ ບໍ່ຈ່ອຍ? ແມ່ນ ເພື່ອວ່າຊິໃຫ້ນ້ອງເພິ່ນແຂງແຮງກ່ອນ ຍັງຄ່ອຍວ່າອີກທີໜຶ່ງຫັ້ນນະ. ແມ່ນຢູ່ດອກວ່າເຮົາກໍຢາກເມືອ ແຕ່ມັນກະຫຼາຍມື້ແຫຼະ ກະຖ້າແພດຖ້າໝໍເພິ່ນ ເຮົາຊິຕາມໃຈເຮົາກໍບໍ່ໄດ້ເດ້. ບໍ່ໄດ້. ຫ້ວຍ ແມ່ນແລ້ວ ມາເທື່ອໜ້າເພິ່ນບໍ່ໄດ້ຢາກເອົາໄດ້ ຄັນຕາມໃຈເຮົາ. ແມ່ນແລ້ວ ບັດກັບມາຫາເພິ່ນນີ້ ຫ້ວຍ ໃຜບອກໃຫ້ພວກເຈົ້າເມືອອີກ? ເອົ້າ ເວົ້າໄປກໍຖືກເພິ່ນຄວາມເພິ່ນເດ້. ແໝ ຕ້ອງຄອຍເບິ່ງກັນ ແມ່ນຢູ່ດອກ ມັນຢູ່ແບບນີ້ມັນກໍບໍ່ຄັກບໍ່ແນ່ແລ້ວ. ໄປພຸ້ນບໍ່? ຫື? ຊວນພໍ່ຈ້ອຍໄປນັ່ງຢູ່ພຸ້ນບໍ່? ຊວນລາວອອກໄປພຸ້ນບໍ່? ນັ່ງຢູ່ນີ້ນອນ. ອັນນັ້ນກວ່າ ມັນກໍເຮັດຕິ. ຍັງຊວນອອກໄປ. ໄດ້ຈັກນາທີແລ້ວເຈົ້າ? ເກົ້າ. ຮະ? ເກົ້າ. ເນາະ. ອົດເອົາ ຖ້າບໍ່ໄດ້ເມືອມື້ນີ້ກໍມື້ໃໝ່ກໍໄດ້ເມືອຢູ່ດອກ. ແມ່ນແລ້ວ. ໃຈເຢັນໆ ມື້ອື່ນນະຊິໄດ້ເມືອແນ່ໆ ຄັນວ່າບໍ່ໄດ້ເມືອມື້ນີ້. ແມ່ນບໍ່ ອ້າຍຈ້ອຍ? ມື້ອື່ນຊິໄດ້ເມືອຢູ່ບໍ່? ແມ່ນ ທຳອິດນີ້ກໍວ່າມື້ອື່ນ. ເພາະວ່າເຮົາຕ້ອງຟັງເພິ່ນເດ້ ເຫັນວ່າຖືກ ມີແຕ່ອັນນັ້ນກໍບໍ່ໄດ້. ນີ້ແຫຼະ ທາງພໍ່ນ້ອງຕຸກ ຂ້ອຍຊິຂໍຕົວກ່ອນເດີ. ຈົບຄລິບແລ້ວ. ກໍໄດ້ 10 ປາຍນາທີແລ້ວເດ້ນີ້. ແມ່ນ. ເຈົ້າຊວນອ້າຍຈ້ອຍອອກໄປພຸ້ນເດີບັດນີ້. ນີ້ແຫຼະພີ່ນ້ອງເນາະ ທາງພໍ່ນ້ອງຕຸກ ເພິ່ນກະໂກນກະວ່າຢູ່ຢາກເມືອ ແຕ່ວ່າກໍຕ້ອງລໍກ່ອນ ລໍຖ້າແພດຖ້າໝໍ ເພິ່ນຊິວ່າແນວໃດ. ແມ່ນຢູ່ດອກວ່ານ້ອງເພິ່ນກະດີຂຶ້ນ ແຕ່ຫາກເພິ່ນກໍຕ້ອງດູອາການກ່ອນເນາະ ຈັກເລັກຈັກນ້ອຍ ບໍ່ແມ່ນວ່າຊິວ່າເຮົາຍ່າງໄດ້ໄວເປັນ ມັນຊິແຂງແຮງບໍ່ໄດ້ເດ້ ມັນຕ້ອງລໍເບິ່ງຈັກໜ້ອຍໜຶ່ງ ວ່າທາງນ້ອງເພິ່ນເປັນແນວໃດ ກໍຕ້ອງ ມາລຸ້ນນຳກັນພີ່ນ້ອງເນາະ ວ່າຊິໄດ້ເມືອບໍ່ໄດ້ເມືອ ກະຢູ່ຕາມແພດຕາມໝໍນັ້ນແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ ເມຍເຈົ້າໄປທາງໃດນີ້? ນອນບໍ່? ນັ່ງ. ເພິ່ນກໍນັ່ງລົດອັນນັ້ນເນາະ ຍັງດີເດ້ ເມຍເຈົ້າຍັງແບບຮູ້ຈັກແບບອັນນັ້ນ ເບິ່ງລູກເບິ່ງເຕົ້າ ເຖິງຊິບໍ່ແມ່ນລູກເພິ່ນ ເພິ່ນກໍຍັງເບິ່ງເດ້ ເຈົ້າວ່າ ຂ້ອຍວ່າລາວດີໃດ໋. ຖ້າເປັນແບບວ່າ ຊາວຂ້ອຍເຫັນຫຼາຍຄົນ ມັນບໍ່ແມ່ນລູກເຂົາ ເຂົາບໍ່ໄດ້ຄ່ອຍສົນໃຈເດ້ ແມ່ນລະວ່າ ເຈົ້າອາດຊິເຄີຍເຫັນຄືກັນ. ອັນນີ້ເພິ່ນຍັງວ່າເປັນຫ່ວງຢ່າງຊັ້ນຢ່າງຊີ້ ຖາມເບິ່ງລູກຂອງເຕົ້າເພິ່ນ. ລູກລາວກໍໃຫຍ່ເຕີບແລ້ວບໍ່? ສ່ຳກັບລູກເຈົ້າບໍ່ ຫຼືວ່າ ໃຫຍ່ ເປັນບ່າວເປັນສາວໝົດແລ້ວ? ຄິດວ່າຍັງນ້ອຍດອກ ຍັງແບບປະລັອກປະແປັກບໍ່ເນາະ? ໃຫຍ່ແລ້ວ. ໃຫຍ່ໝົດແລ້ວ. ເຈົ້າກໍ ເຂົາກໍເອີ້ນເຈົ້າພໍ່ຢູ່ບໍ່? ລູກ ເອີ້ນຢູ່. ແຕ່ເຄີຍເຫັນໜ້າລູກທຸກຄົນແລ້ວບໍ່ ຫຼືວ່າຍັງ? ຍັງ ເຂົາມີແຕ່ເຂົາຕິດຕໍ່ມາ. ອໍ ເຂົາຢູ່ໃສ? ຢູ່ໄທ? ໄທ. ອໍ ເຂົາຢູ່ໄທ ຖືວ່າຫາເງິນຫາຄຳນີ້ແຫຼະເນາະ. ຢູ່ໄທຫາເງິນຫາຄຳ ເພື່ອຊິປ່ຽນຕົວເອງນີ້ແຫຼະ. ເຈົ້າກໍຕອນນັ້ນເມືອເຮືອນແລ້ວກໍເບິ່ງແຫຼະ ລູກເຕົ້າເປັນຈັ່ງໃດກໍໄດ້ ຊ່ອຍກັນເບິ່ງຫັ້ນແຫຼະ ກັບເມຍ. ອ້າວ ສະບາຍດີ ຊ່າງຈ້ອຍ. ໃສ່ເວົ້າດິນ ໄປພຸ້ນແລ້ວ ເມືອແລ້ວ ອອກນອກ. ໂອ້ ຊື້ຫຍັງສູ່ເມຍກິນມື້ນີ້? ປີ້ງປາ. ຊ່າງຈ້ອຍ ເວົ້າຕອນນີ້ຄືຊິມັກແຮງ ຫຼືວ່າຢູ່ເຮືອນກໍໃສ່ແບບນີ້ຕິ? ໃສ່ໝວກຂຽວ. ຖືວ່າກວ້າງ ຊິອອກໄປນອກກ່ອນເດີ ບ່າວຈ້ອຍເດີ. ຂ້ອຍກໍຊິໄປຄືກັນນັ້ນແຫຼະ. ຈັ່ງໃດກໍໄດ້ ພີ່ນ້ອງເອີຍເນາະ ທາງບ່າວຈ້ອຍກໍຊິຈົບຄລິບ ພີ່ນ້ອງເອີຍເນາະ ເພາະວ່າເຮົາກໍຖ່າຍດົນແລ້ວ. ໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງນີ້ແຫຼະ ໃຫ້ກຳລັງໃຈທາງພໍ່ນ້ອງຕຸກ ເພິ່ນກະລໍໃຈຈົດໃຈຈ່ອວ່າຊິໄດ້ເມືອຫຼືບໍ່ໄດ້ເມືອ ກະຕ້ອງລຸ້ນແພດລຸ້ນ ຖ້າລຸ້ນນຳກັນພີ່ນ້ອງ ວ່າທາງແພດທາງໝໍເພິ່ນຊິອະນຸຍາດໃຫ້ເມືອບໍ່ມື້ນີ້ ຫຼືວ່າຈັ່ງໃດ ເຮົາກໍຍັງໃຫ້ຄຳຕອບບໍ່ໄດ້ ເພາະວ່າເພິ່ນຍັງຕວດເລືອດຢູ່ ຜົນຕວດເລືອດກໍຍັງບໍ່ໄດ້ອອກມາເນາະ. ເຮົາກໍຕ້ອງລໍຟັງພີ່ນ້ອງເອີຍ ວ່າຜົນຕວດເລືອດຊິອອກມາຈັ່ງໃດ ເຮົາກໍບໍ່ອັນນັ້ນໄດ໋ພີ່ນ້ອງເອີຍເນາະ. ເບິ່ງໄປພີ່ນ້ອງ ນີ້ແຫຼະ ຄັນວ່າບໍ່ໄດ້ເມືອມື້ນີ້ກໍອາດຈະເປັນມື້ອື່ນ ຄິດວ່າຕ້ອງໄດ້ເມືອຢູ່ແລ້ວເນາະ ແຄ່ນອນອີກຈັກຄືນໜຶ່ງກໍບໍ່ເປັນຫຍັງດອກ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດພໍ່ນ້ອງຕຸກ ຄິດວ່າເມືອບ້ານນີ້ຊິໄປເຮັດວຽກເຮັດງານຫຍັງບາດນີ້? ຕັດອ້ອຍ. ຕັດອ້ອຍ ຕັດອ້ອຍຕັດຫຍັງຮະ? ທີມງານໄປທາງໃດແລ້ວກີ້ນີ້? ໄປພຸ້ນ. ຄືນຕອນເຊົ້າຈັ່ງອອກເມືອ ເພິ່ນວ່າ ພັກຟື້ນຟັງເບິ່ງຈັກຄືນໜຶ່ງກ່ອນ ເພາະວ່າເຮົາເຂົ້າເລືອດຫຼາຍເດ້. ບອກຜົວລາວແລ້ວ? ບອກແລ້ວ. ໃຈເຢັນໆ ລາວວ່າມື້ດຽວເອງ. ອີກຄືນໜຶ່ງເນາະ ມື້ເຊົ້າຈັ່ງພາກັນເມືອ. ໄດ້ກໍໄດ້. ເບິ່ງກ່ອນເນາະ ອາການ. ຕ້ອງຂໍອະໄພນຳພີ່ນ້ອງເອີຍ ໄປຖາມເພິ່ນກໍເພິ່ນບໍ່ໃຫ້ຖ່າຍ ມັນຜິດກົດເພິ່ນເນາະ ບ່າວຈ້ອຍ. ໂດຍ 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 ໂອເຄພີ່ນ້ອງເອີຍ ມີແຕ່ວ່າຕາມນັ້ນລະ ບ່າວຈ້ອຍ. ອົດເອົາອີກຄືນດຽວໜຶ່ງ ເຮົາກໍ ເອົາໃຈຊ່ວຍເນາະ. ບໍ່ໄດ້ແຂ່ງແດດຢູ່ເນາະ ນອນຫຼັບຢູ່ລະວ່າກາງຄືນກໍໄດ້. ຫຼັບຢູ່ ຊັ້ນລະ ອີກຄືນດຽວ ມື້ອື່ນລະຕຽມໂລດ ຕອນເຊົ້າຄ່ອຍໆແລ່ນລົງມາລະ ຂົນເຄື່ອງຂຶ້ນລົດເລີຍ. ໂອເຄພີ່ນ້ອງເອີຍ ຂ້ອຍກໍຊິໄປກ່ອນແຫຼະ. ແມ່ນ. ຈັ່ງໃດກໍໄດ້ ນີ້ແຫຼະພີ່ນ້ອງເນາະ ເຮົາກໍຊິຈົບຄລິບລົງເພື່ອໄວ້ກ່ອນເດີ ພໍ່ແມ່ພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ.